ນີ້. ແລ້ວຕອນນີ້ກໍຖືວ່າຢູ່ໃນທຽບພວງປ່ອຍກັນເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ອະນຸກຳມະການພວງປ່ອຍເພິ່ນກໍຈັບເອົາສອງລຳ ໂດຍສະເພາະແມ່ນທາງບ້ານນູນສະຫວາດຢູ່ເບື້ອງຂວາ ທີ່ວ່າໃສ່ເສື້ອສີຂາວ ຕ້ອງມາພົບພໍ້ກັບທາງເມືອງຊຽງເງິນທະເລປາກຂັນ ຢູ່ທາງເບື້ອງຊ້າຍ. ເປັນໃສ່ເສື້ອສີແດງປະສົມກັບເສື້ອສີຂຽວ. ອັນນີ້ກໍຖືວ່າອີກຕື່ມຄູ່ໃດທີ່ວ່າມັນ ຄິດວ່ານີ້ຕ້ອງມັນ ມັນກວ່າສອງຄູ່ທີ່ຜ່ານມານີ້ແນ່ນອນ. ບໍ່ແມ່ນມັນໝາກມ່ວງ ບໍ່ແມ່ນມັນເປັດຫຍັງ ຕ້ອງແມ່ນຄຶກຄື້ນມ່ວນຊື່ນ ໃນບັນຍາກາດແຂ່ງຂັນຊ່ວງເຮືອຂອງພວກເຮົາ. ມາເບິ່ງຄູ່ນີ້ວ່າຄູ່ທີສາມນະ ຮອບທີໜຶ່ງ ແມ່ນເຮືອຊ່ວງບ້ານນູນສະຫວາດຢູ່ເບື້ອງຂວາ ເມືອງຊຽງເງິນຢູ່ເບື້ອງຊ້າຍ ເຊິ່ງເມືອງຊຽງເງິນທີ່ອະນຸລັກໄດ້ເວົ້າໄປນັ້ນ ເປັນເຮືອທີ່ເວົ້າໄດ້ວ່າເປັນເຮືອເກົ່າແກ່ເນາະ ທີ່ໄດ້ແຊ້ມກັນຜ່ານມາ ມີສະຖິຕິທີ່ດີ ສຳລັບເມືອງຊຽງເງິນນີ້. ແຕ່ວ່າບ້ານນູນກໍເຊັ່ນດຽວກັນ ເຈົ້າ ພີ່ນ້ອງ. ຈະມາເບິ່ງກັນວ່າບ້ານນູນສະຫວາດປີນີ້ຈະເອົາຊະນະເມືອງຊຽງເງິນ ຜ່ານເຂົ້າໄປຢູ່ໃນຮອບທີສອງໄດ້ກ່ອນຫຼືບໍ່ ຫຼືວ່າແມ່ນເມືອງຊຽງເງິນຈະເຂົ້າໄປຢູ່ໃນຮອບທີສອງ. ຖ້າສອງລຳນີ້ ທ່ານຜູ້ຊົມ ສອງລຳນີ້ຜູ້ໃດຊະນະ ມີທາງວັດຊຽງທອງໜຶ່ງ ຢືນລໍຖ້າຢູ່ໃນຮອບທີສອງ. ເຈົ້າ ສຳລັບຜູ້ໃດເສຍກໍຈະໄປ ຕາມຕາຕະລາງນີ້ ທີ່ລະບຸໄວ້ຢູ່ໃນ ຖ້າຫາກວ່າບ້ານນູນສະຫວາດເສຍ ກໍຈະໄປຢູ່ໃນຮອບທີສາມລໍຖ້າເນາະ. ຫາກວ່າເມືອງຊຽງເງິນກໍເຊັ່ນດຽວກັນ ແຕ່ວ່າຜູ້ໃດຊະນະນີ້ ມີທາງວັດຊຽງທອງໜຶ່ງ ວັດ ຊຽງທອງໜຶ່ງລໍຖ້າຢືນຢູ່ແລ້ວ. ອັນນີ້ ຕາມເກັບກຳສະຖິຕິມາໄດ້ນີ້ ເມືອງຊຽງເງິນນີ້ຖືວ່າໃຊ້ສີພາຍຈາກນະຄອນຫຼວງວຽງຈັນ ໂດຍສະເພາະແມ່ນມາຈາກບ້ານແສນດິນກັບທາງບ້ານເພິ່ນ. ແລ້ວຕອນນີ້ຖືວ່າ ແຕ່ວ່າບ້ານນູນສະຫວາດນີ້ແມ່ນຊາວໜຸ່ມຂອງບ້ານນູນສະຫວາດເອງເນາະ. ເຈົ້າ. ເອົາລະ ຕອນນີ້ກຽມຕົວແລ້ວ ເພາະວ່າຕອນນີ້ທາງຄະນະຜູ້ປ່ອຍກໍຕ້ອງໄດ້ເບິ່ງຄວາມສະເໝີລະຫວ່າງຫົວເຮືອເນາະ ກໍຖືວ່າມັນກໍເປັນສິ່ງໜຶ່ງທີ່ອາດຈະໄດ້ສ້າງຄວາມລຳບາກນິດໜຶ່ງເນາະ ໃຫ້ກັບຜູ້ປ່ອຍ ເພາະວ່າມັນກໍຕ້ອງໃຫ້ມັນສະເໝີກັນແທ້ໆເນາະ ຈຶ່ງອອກມາ ເພາະວ່າດຽວມັນຈະຜິດກະຕິກາ ແລ້ວກໍອາດຈະເຮັດໃຫ້ ກໍຄືການກຽມພ້ອມທັງສອງຝ່າຍເນາະ ຫາກວ່າຝ່າຍໃດຝ່າຍໜຶ່ງອອກຕົວກ່ອນ ຄະນະກຳມະການກໍຈະມີການເຕືອນເນາະ ຄັ້ງທີໜຶ່ງ ຫາກວ່າສອງຄັ້ງອອກກ່ອນນີ້ ຄະນະກຳມະການກໍຈະຜິດຟາວ ຈັດຜິດລະບຽບ. ຄິດວ່າສິ່ງທີ່ທ້າທາຍສີພາຍຂອງພວກເຮົາ ໂດຍສະເພາະກໍແມ່ນບ່ອນໂຄ້ງເນາະ ບ່ອນທາງໂຄ້ງຂອງນ້ຳຫັ້ນ. ອອກມາແລ້ວ ອອກມາແລ້ວທ່ານຜູ້ຊົມ ສຳລັບຮອບທີໜຶ່ງຂອງຄູ່ທີສາມ ເປັນການພົບກັນລະຫວ່າງບ້ານນູນສະຫວາດຢູ່ທາງເບື້ອງຂວາ ພົບກັບທາງເມືອງຊຽງເງິນຢູ່ທາງເບື້ອງຊ້າຍ. ສັງເກດເຫັນດີໆ ຕອນນີ້ເລີ່ມອອກສະຕາດ ສອງລຳເລີ່ມໃສ່ກັນແລ້ວ ພະລະກຳລັງເລີ່ມແຂງແຮງ ບວກປະສົມປະສານກັບສຽງດົນຕີພື້ນເມືອງຢູ່ທີ່ຜານໄຊຂອງພວກເຮົາ. ເອົາລະ ຕອນນີ້ເລີ່ມຈະກ້າວເຂົ້າສູ່ຊ່ວງທີໜຶ່ງກັນແລ້ວ ໂດຍສະເພາະແມ່ນທາງໂຄ້ງ. ສັງເກດເຫັນກັນໃຫ້ດີ ນາຍທ້າຍທັງສອງລຳເລີ່ມງັດແລ້ວ ຕອນນີ້ງັດເຂົ້າສູ່ທາງໂຄ້ງໃຫ້ດີ ຢ່າເສຍຫຼັກເດັດຂາດ ຖ້າເສຍຫຼັກເລີ່ມຜິດພາດແນ່ນອນ. ເອົາແລ້ວ ຕອນນີ້ບັນຍາກາດແບບນີ້ ຟອງນ້ຳແບບນີ້ ຫ່າງຫາຍມາດົນນານພໍສົມຄວນ. ຕອນນີ້ພວກເຮົາໄດ້ກັບເຂົ້າມາສູ່ບັນຍາກາດຄວາມເບີກບານມ່ວນຊື່ນຢູ່ທີ່ຍິງຂັນອີກເທື່ອໜຶ່ງ ຢູ່ທາງເບື້ອງຊ້າຍ ຊຽງເງິນ ຊຽງເງິນເສື້ອສີແດງ ພົບກັບນູນສະຫວາດທາງເບື້ອງຂວາເສື້ອສີຂາວ. ຕອນນີ້ນູນສະຫວາດພະຍາຍາມທີ່ຈະຕີແຮງແຊງໜີເມືອງຊຽງເງິນ. ມາເບິ່ງກັນວ່ານູນສະຫວາດຈະສາມາດນຳຫ່າງເມືອງຊຽງເງິນໄດ້ຫຼືບໍ່ໄດ້, ແຕ່ເມືອງຊຽງເງິນກໍພະຍາຍາມທີ່ຈະໄລ່ຈີ້ ໄລ່ບຽດ ໄລ່ສີທາງນູນສະຫວາດ. ນູນສະຫວາດວ່າຈັ່ງໃດ? ເສື້ອສີຂາວ ພະລະກຳລັງບອກວ່າຊ້ອມມາເຕັມທີ່, ປີນີ້ຂ້ອຍຈະມາເອົາທີໜຶ່ງຢູ່ເສິກສະໜາມແຂ່ງຍິງຂັນແຫ່ງນີ້. ນູນສະຫວາດ ຕອນນີ້ນູນສະຫວາດເສື້ອສີຂາວພະຍາຍາມຕີແຮງແຊງໜີຊຽງເງິນໄດ້ຫຼືບໍ່ໄດ້? ນູນສະຫວາດຢູ່ເບື້ອງຂວາ ເມືອງຊຽງເງິນຢູ່ເບື້ອງຊ້າຍ. ນູນສະຫວາດຂໍໜີກັນກ່ອນ ເພິ່ນວ່າຢ່າໃຫ້ເມືອງຊຽງເງິນແຊງເດັດຂາດ, ແຕ່ວ່າພະລະກຳລັງຂອງເມືອງຊຽງເງິນກໍບໍ່ໄດ້ລົດລະ ຈະຕາມໃຫ້ທັນ. ເມືອງຊຽງເງິນນຳຂຶ້ນທັນຫຼືບໍ່? ຢູ່ທາງເບື້ອງຊ້າຍແມ່ນເມືອງຊຽງເງິນໃສ່ເສື້ອສີຂຽວປະສົມສີແດງ, ແຕ່ວ່ານູນສະຫວາດເສື້ອສີຂາວຈະໜີທັນຫຼືບໍ່? ແຕ່ສາຍຕາຜູ້ບັນຍາຍຕອນນີ້ ເມືອງຊຽງເງິນຈະນຳທັນແລ້ວ ຈະນຳທັນແລ້ວ. ໜີທັນຫຼືບໍ່? ນູນສະຫວາດຢູ່ເບື້ອງຂວາ ເມືອງຊຽງເງິນຢູ່ເບື້ອງຊ້າຍ. ເອົາແລ້ວ ຕອນນີ້ເມືອງຊຽງເງິນພະຍາຍາມທີ່ຈະຕີແຮງແຊງໜີ ພະຍາຍາມທີ່ຈະຕີແຮງແຊງໜີທາງນູນສະຫວາດ. ນູນສະຫວາດບອກວ່າຕີໜີບໍ່ໄດ້ແນ່ນອນ ເພາະວ່າຕອນນີ້ນູນສະຫວາດບອກວ່າ ຂ້ອຍນີ້ພະລະກຳລັງມາເຕັມທີ່ ຂ້ອຍຝຶກຊ້ອມມາເຕັມທີ່. ເອົາລະ ອີກຕື່ມ 100 ແມັດສຸດທ້າຍ ນູນສະຫວາດຕອນນີ້ໃສ່ເກຍໜຶ່ງແລ້ວ ຊຶ່ງໃສ່ເກຍສອງ ຈອມມາດ້ວຍເກຍສາມ ຕາມມາດ້ວຍເກຍສີ່ ຕີມາດ້ວຍເກຍຫ້າ ຕາມມາດ້ວຍເກຍຫົກ ຈົກນ້ຳດັງ ຊຶກ ຊຶກ ຕີແຮງແຊງຊຽງເງິນໄດ້ຫຼື ບໍ່ໄດ້. ເອົາລະເວີຍ ເອົາລະເວີຍ ເອົາລະວ່າ ຕອນນີ້ຂໍສຽງທ່ານຜູ້ຊົມຢູ່ທາງບ້ານແດ່ ເລີ່ມກົນບົດຕິດຕັ້ງກັນແລ້ວ. ເປັນການພົບກັນລະຫວ່າງບ້ານນູນສະຫວັດຢູ່ທາງເບື້ອງຂວາ ປະຊັນພົບພໍ້ກັບທາງເມືອງຊຽງເງິນຢູ່ທາງເບື້ອງຊ້າຍ. ສອງລຳເລີ່ມສູສີໜູໜີກັນເຂົ້າມາ. ເອົາລະເດີ ຕອນນີ້ ເອົາລະເດີ ບ້ານນູນສະຫວັດເລີ່ມຕີຕົວໜີຫ່າງ ເມືອງຊຽງເງິນໄລ່ທັນໄດ້ ຫຼືບໍ່ທັນ? ເອົາລະ ນູນສະຫວັດ ຈະເຂົ້າສູ່ເສັ້ນໄຊແລ້ວ ຕອນນີ້ສູສີກັນຂຶ້ນມາ ສູສີກັນຂຶ້ນມາ ຈະກ້າວເຂົ້າສູ່ເສັ້ນໄຊ ເຂົ້າສູ່ເສັ້ນໄຊແລ້ວ. ເອົາ ກໍຕັດສິນແບບງ່າຍໆເລີຍສຳລັບຄູ່ນີ້. ແມ່ນແລ້ວ. ສຳລັບຄູ່ນີ້ເປັນການພົບກັນລະຫວ່າງບ້ານນູນສະຫວັດຢູ່ທາງເບື້ອງຂວາ ພົບກັບທາງເມືອງຊຽງເງິນຢູ່ທາງເບື້ອງຊ້າຍ. ຜົນປາກົດວ່າທາງເມືອງຊຽງເງິນຢູ່ທາງເບື້ອງຊ້າຍເປັນຝ່າຍຊະນະ. ເຈົ້າ. ເມືອງຊຽງເງິນນີ້ຕ້ອງໄດ້ໄປພົບກັບທາງວັດຊຽງທອງ 1 ຢູ່ໃນຮອບທີ 2 ສ່ວນວ່າບ້ານນູນສະຫວັດນີ້ຈະໄປແຂ່ງຢູ່ໃນຮອບທີ 3. ຕອນນີ້ກະຜ່ານໄປດ້ວຍສາມຄູ່ດ້ວຍກັນແລ້ວ ເຊິ່ງເມືອງຊຽງເງິນຜ່ານເຂົ້າໄປຢູ່ໃນຮອບທີ 2 ກໍຈະໄປພົບກັບວັດຊຽງທອງ 1. ສຳລັບທາງບ້ານນູນສະຫວັດ ແຕ່ກໍຍັງມີສິດທີ່ຈະຕີນຳຂຶ້ນມາເຂົ້າຢູ່ໃນຮອບຊິງໄດ້ເຊັ່ນດຽວກັນ ຫາກວ່າບໍ່ເສຍສອງລອງກັນກ່ອນເນາະ. ຫາກວ່າເສຍສອງລອງນີ້ກະຈະໝົດສິດ ແຕ່ເສຍໃນລອງທຳອິດນີ້ກະຍັງມີສິດລຸ້ນທີ່ໄປພາຍຢູ່ໃນຮອບທີ 3 ເນາະ. ລໍຖ້າທີ່ຮອບທີ 1 ແລະທີ 2 ນີ້ເສຍກັນມາ ກໍຈະໄປພົບກັນ.